ໃສ່ເດ້ນີ້. ກຳລັງຕຽມການ ກຳລັງຕຽມການ ຜ່ານແທ່ງໄປກ່ອນລະ. ກໍມີອັນຕະລາຍປຸດໆນະ. ທັນບໍ່? ໂອ້ ເບິ່ງສຳຫຼວດ ແງນໆໆ ມາເລີຍ ໃສ່ນີ້ໄປກໍໄດ້ ບໍ່ໃສ່ເດ້ນີ້ ໃສ່ໂລດແຫຼະ ນີ້ໃສ່ໂລດນີ້ ເອົາອອກຈາກໃສ່ອັນນີ້ໄປ ຕອນນີ້ກຳລັງວາງແຜນເນາະ ກຳລັງວາງແຜນຕອນນີ້ ຈັກມຸງ 10 ຫຼັງນີ້ພໍແຮງແລ້ວ ແລ້ວກໍຢາຍພຸ້ນໂລດ ຢາຍອ້ອມໂຄນພຸ້ນ ຂຶ້ນພຸ້ນ ໃສ່ ເມັດໄມ້ຂ້ອຍຈັກອັນນັ້ນ ດຽວນີ້ພານເພິ່ນກຳລັງວາງແຜນ ນີ້ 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 ການສ້າງຄວາມໝັ້ນໃຈດູມື້ນີ້ເປັນຈັ່ງໃດ? ແນ່ນອນແລ້ວມື້ນີ້ ລອຍເນາະ ມື້ນີ້ບໍ່ມີຄົນກວນ ມັນຕ້ອງຮຽບຮ້ອຍແລ້ວມື້ນີ້ ເອົາ ສ້າງຄວາມໝັ້ນໃຈໄດ້ໄໝ? ມີໂປມືໂປຕີນຂຶ້ນມາໄດ້ໄໝ? ຮຽບຮ້ອຍ ມື້ນີ້ ແจ๋ວໂລດລະ ແจ๋ວ ແจ๋ວ. ປົກກະຕິມື້ນີ້ ໂອ້ ມີກອງໄຟໃຫຍ່ເດີ ເອົາ ໃຫ້ລົມຄຸຍກັບອັນຊ່າງແດ່ ລົງໄປຮຽບຮ້ອຍແລ້ວມື້ນີ້ ໝັ້ນໃຈເພິ່ນວ່າ ບາຍໄປຈັກແຕ້ມແລ້ວມື້ກີ້ນີ້ ສີ່ເນາະ ສາມ ສາມເປັນສີ່ນີ້ ຕອນໃສ່ຍັງສາມແຕ້ມລະ ຄ່ຳຈັກໜ້ອຍ ຄ່ຳຈັກໜ້ອຍເຈີກັນເດີພີ່ນ້ອງເດີ ໂຈະ ໂຈະ ຈັກບາດດຽວນີ້ ທີມງານເຄີຍສະຫວັນເຮົານີ້. ກິນທາງນີ້ອັນຕະລາຍເດ້ ສະຕິງສີຂາວເດ້ ຄືເກົ່າ ອ່ະ ແລ້ວພົບການຕຽມການໄປຮອບທີສອງນີ້ເດີ ໄປຮອບແລກແລ້ວນີ້ ແຕ່ວ່າດຽວນີ້ຍັງລໍ ມືດຫຼາຍໂຕນີ້ ບໍ່ເຫັນໜ້າເລີຍ ຕື້ໆເລີຍ ນີ້ ທີມງານເຄີຍສະຫວັນເຮົາເດີນີ້ເດີ ຕຽມງານ ຕຽມການ ຕຽມການ ຕຽມການ. ໂອ້ ໄດ້ຄົມໃໝ່ ຊຽນ ຊຽນ ຄຸ້ມຄ່າຄົມໃໝ່ເດ້ເນາະ ຍົວ ຍົວໝົດ ກິນ ແຕ່ລະຂອງແທ້ ຍົກຂຶ້ນເບິ່ງດູ ອີປ່ອງຂອງແທ້ນະ ແໝ ເຫັນບໍ່ ຫົວເສືອ. ໃສ່ລອງເບິ່ງ ອາຫານໂຕນີ້ ດຽວ ປີ້ງກິນເຂົ້າໄດ້ໂຕນີ້ເດີ ພີ່ນ້ອງເຮົາຫິວຫຼາຍພີ່ນ້ອງເອີຍ ຮູ້ສຶກວ່າກອງທັບກຳລັງພົນຢາກທໍ້ຖອຍແລ້ວ ມັນເລີຍເສີມກຳລັງຊະ ປາໄຫຼສາມໂຕພີ່ນ້ອງ ຂໍໂທດຫຼາຍໆເດີ ມື້ນີ້ບໍ່ໄດ້ເດີ ລໍປັດ ນ້ຳຕິກອັນເຮົາມີຕິ ຫຶ? ນ້ຳຕິກອັນເຮົາມີຕິ ຈັກແລ້ວ ມີ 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 ເຫັນບໍ່? ເຫັນ ມີ ມີ ໜ້ອຍໜຶ່ງ ໜ້ອຍໜຶ່ງ ເທຖິ້ມແມ່ເລີຍ ຈັກໜ້ອຍກິນເຂົ້າບໍ່ມີນ້ຳເດ້ນະບ່າວ ມີຢູ່ ໂອ້ຍ ຫິວນ້ຳເດ້ ພຸ້ນ ໜ້ອຍດຽວ ໂອ້ຍ ມີແຕ່ນ້ຳກ້ອນຕອນ ພໍລະ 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 ອ່າ ຍັງຫຼາຍແທ້ເນາະ ມັນຊິເຂົ້າປາກເຮົາຕົວະ ເດີພີ່ນ້ອງເດີ ທີມງານເຄີຍສະຫວັນເຮົາ ມື້ນີ້ກິນເຂົ້າປ່າເດີພີ່ນ້ອງເດີ ກິນເຂົ້າປ່າ ມື້ນີ້ໄດ້ປາຫຼາຍ ສຸກແລ້ວເດີມື້ນີ້ ເຮົາກິນຢູ່ກັນແບບວິຖີຊາວບ້ານເນາະ ຕອນນີ້ເນາະ ອັນນີ້ເຂົາເອີ້ນວ່າສະພາບເສດຖະກິດມັນກຳລັງຍ່ຳແຍ່ຕອນນີ້ ເຮັດແນວໃດກໍຢ່າເດີພີ່ນ້ອງເດີ ເອົາຕົວລອດໃຜມັນ ຊ່ວງນີ້ກໍຊິເຫັນແຕ່ຄລິບໄປຖ່າຍປູຖ່າຍປາ ເພາະວ່າອີງຕາມເສດຖະກິດບ້ານເມືອງເຮົານີ້ແຫຼະເນາະ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຂອງຊາວ ສປປ ລາວເຮົາແທ້ໆ ໂດຍສະເພາະແມ່ນຊາວຮົ້ວ ຊາວສວນ ຊາວໄຮ່ ຊາວນາເຮົາ ພໍດີ ໂອ້ຍ ບໍ່ທັນໄດ້ປີ້ງ ແຕ່ຊິກິນແລ້ວວະ ໂອ້ ເນາະ ມາມື້ນີ້ກະນີ້ ພານແພງ ທີມເຄີຍສະຫວັນເຮົາ ແລ້ວກະອີລຸງເບົາເຄີຍສະຫວັນເຮົາ ມື້ນີ້ຄ່ອນຂ້າງຢາກອັນນັ້ນໜ້ອຍໜຶ່ງ ແຕ່ກະຍັງບໍ່ຜິດຫວັງຢູ່ພີ່ນ້ອງ ພໍໄດ້ຢູ່ໄດ້ກິນ. ໄດ້ຊຽນລົງຊຸດນີ້ເປັນຈັ່ງໃດ? ໄວ້ໃຈຢູ່ວະ? ຊຽນເບົາ ບໍ່ ໃຫ້ຈັກບາດດູ ໝັ້ນໃຈສ່ຳໃດດຽວນີ້? ໃຫ້ໄດ້ໝັ້ນໃຈ ສະແດງຄວາມໝັ້ນໃຈດູ. ໝັ້ນໃຈ ໝັ້ນໃຈ. ໂອ້ ໝົກໂປ້ໃຫ້ຈັກບາດດູ ໝັ້ນໃຈນະ. 100 100 100 100. 100 100. ໝັ້ນໃຈ ມານຳນາຍພານເພິ່ນ. ນາຍພານມັນເປັກຕະຫຼອດເດີ ນາຍພານມັນນະ. ນາຍພານເປັກຕະຫຼອດ. ກິນເຫຼົ້າກິນເບຍ ຄົນຖືກໃຈບໍ່ໃຫ້ກໍຮາກ ເພິ່ນວ່າມີແຕ່ຫາມໂລດນີ້ ບໍ່ມີຮາກ. ອ່ະ ນີ້ ອັນນັ້ນເບົາ ບໍ່ປາດຈອກເອົານີ້ ປີກ ນະ ປາດຈອກໄໝ? ພີ່ນ້ອງເອີຍ ວິຖີຊີວິດຊາວໄຮ່ຊາວນາ ນາກໍເວັ້ນວ່າງຈາກວຽກຈາກງານແລ້ວນີ້ກໍໄດ້ ບ່າວເຂີຍສະຫວັນກັບທີມງານນີ້. ປາດ ພູດາ ໂອ້ ຄັກໆໆໆ ພຸ້ນນະ. ໂອ້ ເຂົ້າຂະໜາດເນາະ. ເຂົ້າຂະໜາດເນາະ. ເຂົ້າເຢ ນາງຝົນເຄິ່ງມືພຸ້ນ. ເອົາ ລີນໆ ບາດນີ້. ໂອ້ ຈະລີນ ລີນແມ່ ໄດ້ລະ ລີນແມ່. ອັນ ຍິນເຈົ້າຄິດຈະຖາມເພິ່ນຕິ ຍິນແລ້ວ. ເວລາໄປຢູ່ໄປກິນມັນຕ້ອງມີເຕົາຊິ້ນເຕົາຖ່ານເດ້. ປີ້ນໆ ລົງອີກ. ແຕ່ແຊບເນາະ. ເປັນໄງ ຫ້ອຍ. ໂອ້ຍ ຈັນກັນໃສ່ຢາມິດດູເບິດຕາຍລະ. ມັນບໍ່ເຫັນໄດ້ເມົາ. ວ່າໂຕໄດ້ເມື່ອກີ້ ໂຕໃຫຍ່ເຕີບເລີຍເມື່ອກີ້. ໃຫຍ່ກວ່າສ່ຳນີ້ຢູ່. ພະຍາຍາມເບັດກໍບໍ່ເຫັນ ເມົາ. ອັນໂຕມັນຫຼຸດເບັດແມ່ມັນພຸ້ນ. ໂອ້ ຈັກໃຫຍ່. ສະຖານທີ່ກິນເຂົ້າ ອັນນັ້ນມາເນາະ. ຫຍັງ? ເອົາອີ່ຫຍັງເກາະ? ເຂົ້າ. ໂອ້ ຕູ້ເບົາແລ້ວເວົ້າວ່າ ບໍ່ເອົາກໍຢ່າວ່າຊັ້ນ. ຂ້ອຍກໍຕຽມສະຕິໄປແລ້ວ ຂ້ອຍໜຶ້ງເຂົ້າບັກຫຼາຍ. ໂອ້ຍ ສ່ຳນີ້ແຫຼະພໍດີແຊບ ບໍ່ກິນຫຼາຍ. ແມ່ວ່າກິນໄໝ? ໂອ້ ມື້ໄປຫ້ວຍບັກຂຽວນີ້ເອົາຄັກໆເດີ. ກົນແມ່ ຊິກົນມື້ໃດກໍໄປກົນຕົວະ. ຊິໄປກົນໃດ ບໍ່ຮູ້ຈັກບ່ອນກົນ. ມື້ໜ້າດຽວຊິໄປລ່າປາດຸກເດີພີ່ນ້ອງເດີ. ຖ້າຜູ້ໃດເຂົ້າມາເບິ່ງຄລິບວິດີໂອນີ້ເປັນຄັ້ງແລກ ຢ່າລືມກົດຕິດຕາມໄວ້ ເພາະວ່າຈະບໍ່ໄດ້ພາດຄລິບວິດີໂອຕໍ່ໄປວ່າພວກເຮົາຊິໄປລ່າຫຍັງກັບທີມງານເນາະ. ແຕ່ມື້ນີ້ຂໍມາລ່າປາໄຫຼເປັນວັນທີສອງເນາະ ເພາະວ່າແກ້ມືຈາກເຮົາໄປໄຫຼຢູ່ທີ່ມື້ກ່ອນຫັ້ນເນາະ ແຕ່ວ່າກໍບໍ່ປານໃດ. ກ່ອນມື້ວານ. ມື້ກ່ອນເນາະ ມື້ວານນີ້ເນາະ. ແຕ່ມື້ນີ້ກໍເລີຍຂໍແກ້ຕົວກັບທີມງານ ແລະມາຄັ້ງນີ້ພວກເຮົາກໍຖອດຖອນບົດຮຽນໄດ້ວ່າເບັດຕອນນັ້ນມັນບໍ່ຄ່ອຍ ບໍ່ຢາກ ບໍ່ຄ່ອຍຕິດ ບໍ່ຕິດປານໃດເນາະ. ມັນດວງນ້ອຍ ມັນດວງນ້ອຍ. ຕອນນີ້ພວກເຮົາປ່ຽນຈາກໃຊ້ເບີ 7 ກໍກາຍເປັນເບີໃຫຍ່ກວ່າເກົ່າເນາະ. ກໍລອງມາລຸ້ນນຳກັນວ່າມື້ນີ້ພວກເຮົາຊິໄດ້ຊິໝານປານໃດເນາະພີ່ນ້ອງເນາະ. ຕອນນີ້ພວກເຮົາກຳລັງຂໍເສີມກຳລັງຊະກ່ອນເນາະ. ເສີມກັນຢູ່ປ່າຢູ່ເຂົາເດີພີ່ນ້ອງເດີ. ກໍຊິປະມານນີ້ ຂໍກິນເຂົ້າຊະກ່ອນ. ເອົາກ່ອນ ເຮັດ ໂອ້ ທີມງານເຮົາເດີ ເອົານີ້ ເອົາເດີ ໜ້ອຍໆ ບໍ່ເອົາຫຼາຍ. ຢ້ຽມ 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 ຢ້ຽມ. ເປັນໃດ ລົດຊາດເປັນໃດ? ຢ້ຽມ ຢ້ຽມ ຢ້ຽມ. ແຊບບໍ່ແຊບ? ໃໝ່ເລີຍ ເອົາຕອນບໍ່ ຫຼືຊິເອົານ້ຳນີ້? ເຈົ້າເອົາຕອນ ເຈົ້າເອົານ້ຳໃຫ້ແມ່ນບໍ່? ເຮັງໆເດີ ຕອນນີ້ ໂຊກໃຫ້ໝານລົງໄປເຖາະນີ້. ໂອ້ຍ ເອົາ ຄັກໆໆ ອີກລະ. ນີ້ເຜັດເນາະ. ແກ້ຄາວນະ ເຜັດກະເດັກກະ ແມ່ນບໍ່? ເອົາເຜັດໜ່ວຍມາກໍໄດ້ມື້ໜ້າ. ໂອ້ ຫຍັງໄດ້ໃຈຂະໜາດເຂົາ. ໂອ້ ຫາໃສ່ສະຫວັນຢູ່ນີ້ແຫຼະພີ່ນ້ອງເອີຍ ຊີວິດເນາະ ຫາເງິນຫາຄຳເທົ່າໃດກໍຊິບໍ່ມີຄວາມສຸກສ່ຳການຢູ່ການກິນນີ້ແຫຼະ. ຄົນເຮົານະ ຫາໄດ້ ຢ່າສູ່ໄປອັນນັ້ນຫຼາຍ ໃນຍຸກເສດຖະກິດແບບນີ້ນະ. ສະຫວັນແທ້ໆເນາະ ວ່າບໍ່? ແມ່ນໆ. ມັນຕ້ອງເປັນເຮົາກິນອັນ ເຂົ້ານີ້ມັນກິນເຂົ້າແຊບ ເຫຼົ້າແຊບແຕ່ບໍ່? ແຊບເຂົ້າໄປ. ສະຫວັນວິມານແທ້. ປ້າ ເຂົ້າລາວກໍຫຍາດເປັນດີຊັ້ນເນາະ. ເຂົ້າໜຽວ ເຂົ້າໜຽວ. ລິ້ງ. ເມື່ອກີ້ຖືກວີຊິຄົມໆ ຄັກໆ ອຳລຳເລີຍ. ບໍ່ ເອົາ ຍັງວ່າບໍ່ໄດ້ເອົາຫຍັງອອກ ຍັງວ່າເອົາຕັນດຽວແລ້ວອອກ. ເອົາ ມັນເອົາເຜັດນຳເນາະ. ຮະ? ຕຳໝາກອັນແຈ່ວ ອັນແຈ່ວແຫ້ງນະເນາະ. ບໍ່ໃສ່ນ້ຳນະ. ໂອ້ຍ ບໍ່ຕຳເລີຍນະ ເອົາເຜັດດິບເຮົານີ້ມາຈີ່ເລີຍ ເນາະ. ຫາເປາະ ຫາເປາະ. ເອົາໂລດເອີຍ ບໍ່ຄັກລະ. ເອົາໄປ ເອົາແມະ ຈັບດູ ເອົາຄົນລະຄົນມາ. ມື້ອື່ນນີ້ເຮັດເມນູແລ້ວວະ. ໝານເດີ ໝານເດີ ໝານ ໝານ. ຍັງຢູ່ເຮືອນຍັງບໍ່ທັນກິນວະ? ຍັງ ຍັງ. ເຮັດປິ່ນປາໄຫຼເລີຍ. ຄັກເລີຍພີ່ນ້ອງ. ອັນນີ້ສົດເລີຍ. ຮະ? ສົດ. ໄດ້ ມັນສົດເດ້ຕິ. ໂອ້ ມາແຕ່ຕິກນີ້ກໍໄດ້ ມາແຕ່ຕິກນີ້ກໍໄດ້. ເຢັນເລີຍ. ຮະ? ໄປກ່ອນພີ່ນ້ອງເດີ ແມ່ກ່ອນ ອັບເດດຕອນຍາມ ກ່ອນ ນັ້ນເອົາເລີຍ. ບໍ່ ເລື່ອງເຢັນ.